ທັກທາຍສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະຊິອອກມາເວົ້າອີກ. ຂໍໃຫ້ເປັນຄລິບນີ້ເປັນຄລິບສຸດທ້າຍເນາະ. ແລ້ວຄົນເຮົາມັນເປັນຫຍັງຄືມັກເວົ້າໃຫ້ຄົນອື່ນ? ຖ້າວ່າບໍ່ມັກຄລິບເຂົາ ບໍ່ຢາກເບິ່ງ ກໍແຄ່ເລື່ອນຜ່ານ ຫຼືບລັອກອອກການເປັນໝູ່ ມັນກໍຈົບແລ້ວທຸກຄົນ. ບໍ່ຕ້ອງມາເວົ້າດອກ ເຂົາເຮັດຄລິບບໍ່ດີ ຈັ່ງຊັ້ນຈັ່ງຊີ້ ເຮັດຄລິບໄຮ້ສາລະ. ເຂົາກໍຖ່າຍຊີວິດປະຈຳວັນຂອງເຂົາ. ຖ້າເຈົ້າບໍ່ໄດ້ແບບກຸ້ມກາງເຂົາ ບໍ່ໄດ້ລ້ຽງດູເຂົາ ກໍຢ່າມາເວົ້າເຂົາ. ຖ້າເຈົ້າບອກໃຫ້ເຂົາຢ່າເຮັດຄລິບ ແຕ່ເຈົ້າເອົາເງິນມາໃຫ້ເຂົາ ມາລ້ຽງດູເຂົາ ກຸ້ມຄອບຄົວເຂົາ ເຈົ້າຈຶ່ງມາບອກ. ເມື່ອຊີວິດແບບເຮົາຫາກິນໃຜກິນມັນ ກໍຕ່າງຄົນຕ່າງຢູ່ສາ ຢ່າເວົ້າໃຫ້ກັນແລະກັນ. ທາງທີ່ດີຕ້ອງໃຫ້ກຳລັງໃຈກັນແລະກັນ. ເຈົ້າຕ້ອງຄິດວ່າ ຄົນນີ້ມັນມີຄວາມພະຍາຍາມ ມີຄວາມຂະຫຍັນຂັນແຂງ ເຮັດທັງຄລິບ ເຮັດທັງງານ ຕ້ອງສະໜັບສະໜູນ ເພື່ອວັນຂ້າງໜ້າຊີວິດເຂົາຈະດີຂຶ້ນ. ເຈົ້າຕ້ອງຄິດຈັ່ງຊີ້ ແມ່ນຄິດວ່າ ເອີຍ ເຊົາຊະ ເຮັດຄລິບ ເຮັດຄລິບແບບນີ້ມັນບໍ່ດັງດອກ ບໍ່ມີຄົນເບິ່ງດອກ ບໍ່ໄດ້ເງິນດອກ. ຄົນເຮົານະ ທຸກຄົນມັນເລີ່ມຕົ້ນຈາກສູນເບິດແຫຼະອ້າຍ. ບໍ່ມີຜູ້ໃດທີ່ແບບເກີດມາແລ້ວມັ່ງມີ. ເຈົ້າເກີດມາມື້ແລກເຈົ້າກໍຍັງຍ່າງບໍ່ໄດ້ ທຸກຢ່າງເຈົ້າກໍຍັງໃຊ້ເວລາ. ຜ່ານໄປເກືອບປີ ຫຼືເປັນປີ ເຈົ້າຈັ່ງຍ່າງໄດ້ ເຈົ້າກໍຄິດເອົາສ່ຳນັ້ນແຫຼະ. ເຈົ້າເກີດມາເຈົ້າກໍບໍ່ໄດ້ຍ່າງໄດ້ໂລດ ເຈົ້າກໍບໍ່ໄດ້ກິນເຂົ້າເອງໄດ້ໂລດ ເຈົ້າກໍຕ້ອງໃຊ້ເວລາເຕີບໂຕ. ອັນນີ້ຄືກັນ ເຮົາເປີດຄລິບ ເປີດຊ່ອງຄັ້ງແລກ ເຮົາກໍຕ້ອງໃຊ້ເວລາ. ທຸກຄົນເລີ່ມຕົ້ນຈາກສູນ. ຄືມັນບໍ່ແຕກຕ່າງກັບການທີ່ເຮົາໄປຮຽນ ເຮົາໄປໂຮງຮຽນມື້ແລກ ເຮົາກໍບໍ່ໄດ້ເປັນເລີຍ ເຮົາກໍຕ້ອງໃຊ້ເວລາການສຶກສາ. ຄົນເຮົານະ ຄວາມສຸກມັນບໍ່ຄືກັນ ຄວາມສຸກ ແລະ ການສຶກສາມັນກໍບໍ່ເທົ່າທຽມກັນ ກະຖານະການໃຊ້ຊີວິດມັນບໍ່ຄືກັນ. ເຈົ້າອາດຊິມີຄວາມສຸກແບບໜຶ່ງ ຂ້ອຍອາດຊິມີຄວາມສຸກການທີ່ເຮັດຄລິບ. ຄົນເຮົາຕ້ອງຫາຄວາມສຸກໃຫ້ໂຕເອງ. ສິ່ງໃດທີ່ເຮົາມັກ ເຮົາກໍຕ້ອງພະຍາຍາມຄວາມອົດທົນ. ຄືຂ້ອຍມັກເຮັດຄລິບ ຂ້ອຍລົງຄລິບໄປ ຊິມີຄົນເບິ່ງຫຼືບໍ່ເບິ່ງ ຂ້ອຍກໍບໍ່ວ່າຫຍັງ ເພາະວ່າອັນນີ້ມັນເປັນຄວາມສຸກຂອງຂ້ອຍ. ຂ້ອຍເຮັດງານກໍເມື່ອຍແລ້ວ ເປັນຫຍັງຂ້ອຍຕ້ອງມານັ່ງກັງວົນວ່າ ຂ້ອຍເຮັດຄລິບແບບນີ້ໄປ ມັນຊິມີຄົນເບິ່ງບໍ່? ຂ້ອຍເຮັດຄລິບແບບນີ້ໄປ ຊິມີຄົນເວົ້າບໍ່? ແລະ ເປັນຫຍັງຂ້ອຍຕ້ອງຊິມານັ່ງແຄຄວາມຮູ້ສຶກຂອງຄົນທັງໂລກ? ຖ້າຂ້ອຍມານັ່ງແຄຄວາມຮູ້ສຶກຂອງຄົນທັງໂລກ ໃນຊີວິດນີ້ຂ້ອຍກໍຊິທຳມາຫາກິນຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ ເພາະວ່າຂ້ອຍເຮັດຫຍັງໄປ ຂ້ອຍກໍຢ້ານແຕ່ຄົນເວົ້າ ຢ້ານແຕ່ຄົນວ່າ ຢ້ານແຕ່ຄົນລຳຄານ. ແລະ ເປັນຫຍັງເຮົາຕ້ອງມານັ່ງກັງວົນເລື່ອງນີ້? ເມື່ອຊີວິດເຮົາກໍເປັນຄົນທີ່ໃຫ້ເອງ ເຮົາຕ້ອງໃຫ້ຊີວິດເຮົາເອງທີ່ເພື່ອຄວາມຢູ່ລອດ ແລະ ເຮົາຕ້ອງຫາຄວາມສຸກໃຫ້ໂຕເຮົາເອງ ເພື່ອເຮົາມີໄຟທີ່ແບບສູ້ງານ ຫຼື ສູ້ບັນຫາຕ່າງໆ. ຖ້າເຮົາມານັ່ງແຄຄົນທັງໂລກ ຊີວິດນີ້ເຮົາບໍ່ມີຫຍັງແລ້ວ. ທຸກຄົນວ່າບໍ່? ຖ້າແຄ່ບໍ່ມັກກໍແຄ່ເລື່ອນຜ່ານ. ທາງທີ່ດີກະໃຫ້ກຳລັງໃຈກັນແລະກັນຊະ. ຄົນທຸກຄົນກໍຕ້ອງໃຊ້ເວລາທີ່ເຕີບໂຕ. ອາດມື້ນີ້ເຂົາອາດຈະຍັງບໍ່ໄດ້ດີ ແຕ່ວັນຂ້າງໜ້າກໍບໍ່ແນ່. ເປັນຈັ່ງໃດຄລິບນີ້ ສາມີກໍຂໍຂອບຄຸນທີ່ຄົນທີ່ຄອຍໃຫ້ກຳລັງໃຈດີໆຕະຫຼອດເນາະ, ເຖິງທີ່ສາມີຊິເຈີບັນຫາເລື່ອງແຍ່ໆ ຄອມເມັນແຍ່ໆ ແຕ່ກໍຍັງມີຄົນທີ່ຫວັງດີ ແລະ ມີຄົນທີ່ຄອຍໃຫ້ກຳລັງໃຈ ຄອຍຊັບພອດ ສະໜັບສະໜູນສາມີ. ກໍມີທັງຄົນກຽດ ແລະ ຄົນຊັງຫັ້ນແຫຼະທຸກຄົນ. ຖ້າມີແຕ່ຄົນຮັກຄົນແພງ ມັນຈະເປັນໄປບໍ່ໄດ້ດອກໃນໂລກນີ້. ມັນຕ້ອງປະສົມປະສານກັນໄປ. ມັນເປັນຂອງທີ່ຄູ່ກັນຢູ່ແລ້ວ ເລື່ອງແບບນີ້ເນາະ. ຖ້າເຮົາມານັ່ງຄິດໃນຄຳເວົ້າລົບໆ ຊີວິດເຮົາມັນກໍຊິຕິດລົບ ແລະ ເຮົາກໍຊິບໍ່ມີໄຟສູ້ຕໍ່ໄປ. ເຮົາຕ້ອງຄິດບວກ ໃຫ້ຄິດວ່າເຮົາເຈີບັນຫາອີ່ຫຍັງ ເຈີເມັ້ນອີ່ຫຍັງແຍ່ໆ ເຮົາກໍເອົາເມັ້ນນັ້ນມາເປັນແຮງບັນດານໃຈ, ເອົາຄຳດູຖູກເຂົານະມາເປັນໄຟສູ້ຕໍ່ໄປ ເຮັດຕໍ່ໄປ. ມື້ນີ້ເຮົາອາດຊິຍັງບໍ່ໄດ້ ແຕ່ມື້ໜ້າເຮົາໄດ້ແນ່ນອນທຸກຄົນ. ສຳລັບຄລິບນີ້ກໍຝາກທຸກຄົນກົດໄລກົດແຊໃຫ້ສາມີແດ່ເດີທຸກຄົນ.